ຄລິບນີ້ກໍຊິມາເຮັດຂອບເຕົາໄຟເນາະ ສຳລັບຂອງຄົນພິການ. ພໍດີພີ່ນ້ອງມາຊ່ວຍເທພື້ນເຮືອນຄົວເນາະ ບ່ອນທີ່ວ່າມັນຊຳລຸດ ບ່ອນທີ່ວ່າມັນຍຸບລົງເນາະ ບ່ອນທີ່ເຕົາໄຟດັງໄຟໜຶ້ງເຂົ້າຫັ້ນແຫຼະ. ມື້ວານນີ້ພີ່ນ້ອງມາຊ່ວຍເທເນາະ ມື້ນີ້ກໍພື້ນເຮືອນຄົວເລີ່ມແຫ້ງແລ້ວ ກໍພໍດີຊິເຮັດຂອບເຕົາໄຟເນາະ ເຮັດຕີໄມ້ເປັນຂອບ ແລ້ວກໍຊິເອົາຂີ້ດິນມາຖົມໃສ່ເນາະ ແລ້ວກໍເອົາເຕົາແມ່ນຫຍັງຢອງ ເພື່ອດັງຟືນດັງໄຟເນາະ. ອຸປະກອນກໍງ່າຍໆເນາະ ເລື່ອຍກໍຢືມເພິ່ນມາ ແລ້ວກໍໄມ້ແປ້ນຊິມາຕັດເຮັດເປັນຂອບ ກໍຄືໄມ້ເກົ່າເນາະ ໄມ້ເກົ່າທີ່ເຮົາມີຢູ່ແລ້ວ ກໍຊິມາແທກຕັດ ກໍຊິເອົາກວ້າງ 70 ຄູນແມັດເນາະ ພໍດີເຂົ້າເຕົາສອງໜ່ວຍເນາະ. ເຮົາກໍຊິມາຕີເປັນກອບແບບນີ້ແຫຼະ ກອບສີ່ຫຼ່ຽມ ຕອກຕະປູໃສ່. ໄມ້ຄ່ອນຂ້າງວ່າຢາກໂດກໜ້ອຍໜຶ່ງເນາະ ຕີຕະປູກໍຕອກຕະປູໃສ່ກໍແຕກເບິດເນາະ ກໍບໍ່ເອົາມາດຕະຖານດອກ ເອົາພໍເປັນຮູບເປັນຮ່າງເນາະ ເອົາໃສ່ກັ້ນຂີ້ດິນ ບໍ່ໃຫ້ຂີ້ດິນອອກແລ້ວກໍແລ້ວ. ນີ້ເຫັນບໍ່ ເລີ່ມເປັນຮູບເປັນຮ່າງແລ້ວເນາະ ເລີ່ມເປັນຂອບສີ່ຫຼ່ຽມແລ້ວ. ໄມ້ໂຕນີ້ກໍເອົາຢາກແປ້ນໃຫຍ່ ກໍເລີຍໄດ້ມາຖາກມາຕັດອອກ. ໄມ້ກໍຄືວ່າແຫຼະເນາະ ໄມ້ໂດກ ຕັດອອກ ຖາກອອກກໍເຈືອດໄປເບິດ ແຕກໄປເບິດເນາະ ສຸດທ້າຍມັນໜ້ອຍຊ້ຳເນາະ. ກໍຊິໄດ້ປະມານນີ້ເນາະ ກໍຊິເອົາເຂົ້າໄປໃນເຮືອນຄົວເນາະ ໝ່ອງທີ່ເຮົາເທພື້ນໃໝ່ນີ້ແຫຼະ. ເບິ່ງ ສັງເກດເບິ່ງພື້ນຍັງເປັນຮອຍຕີນລໍ້ຢູ່ເນາະ ຍັງບໍ່ແຫ້ງດີປານໃດ ວ່າກໍເທມື້ວານນີ້. ມື້ນີ້ກໍເລີ່ມຫາເຮັດເຕົາໄຟໃສ່ເນາະ ເພາະວ່າບໍ່ມີບ່ອນຊິດັງໄຟໜຶ້ງເຂົ້າລະເນາະ. ພື້ນມັນກໍຊິເອົາເປັນກະໂຫຼເນາະ ເສດກະໂຫຼມາປູຮອງເນາະ ເພື່ອກັນຄວາມຮ້ອນ ບໍ່ໃຫ້ພື້ນເຮືອນເຮົາຮ້ອນເນາະ. ຄັນພື້ນເຮືອນເຮົາຮ້ອນແລ້ວມັນຊິແຕກຫັ້ນນະ ມັນຊິຍຸບລົງຄືເກົ່າເນາະ. ແລ້ວກໍຊວນລູກຊາຍມາຕັກຂີ້ດິນແຄມທາງນີ້ແຫຼະ ຂີ້ດິນທີ່ວ່າຖົມທາງ ແລ້ວກໍຄອດໃຫ້ເປັນຮ່ອງເປັນຄູຂຶ້ນນີ້ເນາະ. ກໍຊິມາຂຸດເອົາໄປໃສ່ກອບໄມ້ທີ່ເຮົາຕີຫັ້ນເນາະ. ໄດ້ແລ້ວກໍໄປ ໂອ້ຍເນາະ ທຸລັກທຸເລ ບໍ່ມີຄົນຊ່ວຍເດ້ເນາະ. ເມຍກໍໄປຝຶກອົບຮົມຢູ່ພຸ້ນ ເມືອງງາພຸ້ນ ພາລູກຊາຍອີ່ຫຼ້າອີ່ເຫຼືອມາເນາະ ກໍເກືອບບໍ່ຮອດເນາະ. ມາຮອດແລ້ວກໍທຳການຄອດລົງ ເອົາໃສ່ແບບນີ້ແຫຼະເນາະ ໃສ່ໃນກອບຫັ້ນ ກໍສັກໆໆໃຫ້ມັນໝຸ່ນໆໜ້ອຍໜຶ່ງເນາະ. ໂຕນີ້ເປັນຂັ້ນທີສອງລະ ລູກຊາຍກໍພໍດີໝູ່ເພິ່ນມາພາໄປເຕະບານພຸ້ນເນາະ ກໍແລ່ນລີບໄປເຕະບານພຸ້ນ ຍັງແຕ່ລູກສາວ ພາລູກສາວມາເນາະ. ໂຕນີ້ກໍເປັນຂັ້ນທີສາມ ໃສ່ສາມຂັ້ນໜ້າຈະພໍ. ມື້ນີ້ກໍແດດອອກແຕ່ເຊົ້າໆເນາະ ຄວາມແດດຄວາມຮ້ອນເນາະ ໄດ້ເຕັມລໍ້ແລ້ວກໍໄປ ພາກັນຊຸກໄປ ລາກໄປ ສ່ວນຊິໄປຮອດຂອບເຕົາໄຟເນາະ ກິນເວລາໄປຫຼາຍເຕີບ ກະຢ່າເນາະ ຮອດຊ້າແຕ່ກໍຮອດຄືກັນ. ຂັ້ນນີ້ເປັນຂັ້ນທີສາມເນາະ ໜ້າຈະພໍຢູ່ ພໍດີເຕັມຂອບໂຕທີ່ວ່າມັນຕ່ຳເລີຍເນາະ ໃຫ້ລູກສາວຖອກໃສ່ເລີຍ. ເບິ່ງພື້ນເຮືອນຄົວເນາະ ຍັງບໍ່ແຫ້ງດີປານໃດ ຍັງເປັນຮອຍຕີນລໍ້ຢູ່ ບາງບ່ອນກໍຍັງແຕກເນາະ. ໄດ້ແລ້ວກໍມາຕຳໆໆເນາະ ແລ້ວກໍໃຫ້ລູກສາວເອົານ້ຳມາຫົດ ເພື່ອຊິໃຫ້ມັນແໜ້ນໆເນາະ. ໂຕພື້ນຫັ້ນເຮົາເອົາກະໂຫຼ ເສດກະໂຫຼປູແລ້ວເນາະ ມັນກໍຈະກັນຄວາມຮ້ອນໄດ້ລະດັບໜຶ່ງ. ອັນທີ່ຈິງລະມີກົກກ້ວຍເນາະ ກົກກ້ວຍມັນໜ້າຈະດີ ເພາະມັນຊຸ່ມ ມັນເປັນນ້ຳເນາະ ເອົາກົກກ້ວຍຮອງ ແລ້ວກໍເອົາດິນໃສ່ເນາະ ກໍຊິອອກມາປະມານນີ້ເນາະ. ແບບນີ້ແຫຼະ ສຳລັບຂອງຄົນພິການເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີ.